ສະບາຍດີທ່ານຜູ້ຊົມເນາະ, ຖືວ່າຄລິບນີ້ພີ່ນ້ອງເອີຍເນາະ ກໍຖືວ່າບ່າວບຸນນຳພີ່ນ້ອງ ຈະໄດ້ມາຕອບຄອມເມັນເນາະ. ໂອ້ ພີ່ນ້ອງເອີຍ ຫຼາຍໆຄອມເມັນທີ່ຖືວ່າບໍ່ມີເວລາທີ່ວ່າ ຄ່ອນຂ້າງຈະອັນນັ້ນພີ່ນ້ອງ ເລື່ອງອາການຂອງສາວລີກັບລູກກໍຖືວ່າໂອເຄເນາະ, ເລີ່ມເຂົ້າມາ ເລີ່ມດັດເຂົ້າມາແລ້ວພີ່ນ້ອງເອີຍເນາະ, ກໍຖືວ່າເລີ່ມປົກກະຕິແລ້ວພີ່ນ້ອງເອີຍ. ແຕ່ມາມື້ນີ້ມາຕອບຄອມເມັນນີ້ພີ່ນ້ອງເນາະ, ຂໍອະນຸຍາດເດີ ທັກທາຍສະບາຍດີກັນພໍ່ແມ່ພີ່ນ້ອງ FC ຂອງບ່າວບຸນນຳກັນທັງສອງຊ່ອງເນາະ, ບໍ່ວ່າຈະເປັນຊ່ອງ BN ຊາວລາວ ແລ້ວກໍຊ່ອງ BN ຊາວລາວໜຶ່ງ ຊາວລາວສອງເນາະ. ນີ້ພີ່ນ້ອງເອີຍ ມາເຫັນ ຈັກແມ່ນບັກ ຫຼື ອີ ບໍ່ຮູ້ເນາະ ບັກອາປີນີ້ນະ. ນີ້ ຕົວນີ້ນະພີ່ນ້ອງເອີຍ ມາອີກລະ ຄິດວ່າຕາຍແລ້ວ ຍັງບໍ່ຕາຍນະພີ່ນ້ອງເອີຍ. ນີ້ ຄົນຕິດຕາມກໍບໍ່ມີ ມີພຽງໜຶ່ງຄົນ. ນີ້ພີ່ນ້ອງເອີຍເນາະ ນີ້ໜ້າຕາຂອງພວກບໍ່ມີປັນຍາ ພວກອາປີ ອິດສາຢ້ານລື່ນ ເຫັນຜູ້ອື່ນໄດ້ດີແລ້ວກະຕົວເອງຢາກໄດ້ກະບໍ່ມີວິທີທາງຫາ ກະໄດ້ແຕ່ອິດສາ. ນີ້ຄອມເມັນຫຼາຍອັນນີ້ພີ່ນ້ອງເອີຍ, ອັນນີ້ຖືວ່າ FC ຕັວຍົງແລ້ວນີ້ເນາະ. ເພິ່ນວ່າອີຫຍັງຕົວນີ້ນະ ຢາກໃຫ້ທຸກຄົນເລີກຕິດຕາມໄອ້ບຸນນຳດ້ວຍ ເຂົາປຽບສະເໝືອນມິດສາຊີບ ມາໃນຄາບນັກບຸນ ປາກຫວານກົ້ນປ່ຽວ ເວລາຢາກໄດ້ເງິນ ອີຫຍັງ ເວລາຢາກໄດ້ເງິນ FC ລະວັງດ້ວຍ FC ຝັ່ງໄທ. ພີ່ນ້ອງເອີຍ ອັນນີ້ນະມີແຕ່ຜົວກັບເມຍເທົ່ານັ້ນຕິດຕາມກັນຊື່ໆ. ບ່າວບຸນນຳເວົ້າສ່ຳນີ້ ທຸກຄົນອາດຈະເຂົ້າໃຈແລ້ວເນາະວ່າແມ່ນໃຜເນາະ. ຄົນຕິດຕາມຜູ້ດຽວກໍສະແດງວ່າແມ່ນຜົວຕິດຕາມເມຍ ເມຍກໍຕິດຕາມຜົວເທົ່ານັ້ນ. ເຂົ້າໃຈແລ້ວຕິ ບ່າວບຸນນຳເວົ້າສ່ຳນີ້ນະ. ຊຸມື້ນີ້ນະ ມັນຂີ່ລົດກາຍເຮືອນ ກາຍໜ້າບ້ານ ມັນຕາມັນຄືຊິລ່ອນນີ້ນະ. ຕາຢາກຫົວເນາະ ຄົນບໍ່ມີປັນຍາ ອັນນັ້ນແຫຼະ ສ້າງເນື້ອສ້າງຕົວ ກຳລັງຊິໂດ່ງຊິດັງ ເປັນງົວລືມຕີນ ເປັນຈັ່ງໃດລະບາດນີ້? ໂອ້ ການຂຽນນີ້ກໍຖືວ່າ ອັນນັ້ນນີ້ດັກຄັກແນ່ເດ້ ພຸ້ນນະ ມີຍະວ່າງ ມີໃສ່ວົງເລັບວົງຂໍ້ອີກ. ຄົນຄົນນີ້ຄືຄົນທີ່ມີຄວາມຮູ້ລະດັບທີ່ວ່າໄດ້ຜ່ານການສຶກສາ ແຕ່ບໍ່ມີປັນຍາຫາກິນດ້ວຍຕົນເອງ, ອາໄສເກາະຜູ້ອື່ນກິນ, ແຕ່ວ່າຜູ້ອື່ນຊິສ້າງໃຫ້ຕົວເອງມີຢູ່ມີກິນ, ບາດສຸດທ້າຍມາ ຈັ່ງໃດລະບາດນີ້? ຢ່າເປັນງົວລືມຕີນຈັ່ງຊັ້ນແຫຼະ, ກໍກາຍເປັນຂີ້ອິດສາ, ກາຍເປັນສຳພະເວສີ. ເຮັດໄດ້ກໍລຸກຫູລຸກຕາຕົວເອງໄປໝົດເນາະ. ຍັງບໍ່ແລ້ວເທື່ອເດ້ພີ່ນ້ອງເອີຍ, ນີ້ ຍັງບໍ່ແລ້ວຕົວນີ້ນະ, ຍັງມີຕື່ມວ່າ ຊ່ວງຫຼັກໆ ເອົາເດັກມາຫາກິນ, ປາກຫວານ, ປາກຫວານໆ ເວລາໄດ້ເງິນຈາກ FC ຕໍແຫຼມາກເລີຍ. ອັນນີ້ເນາະ ນີ້ພີ່ນ້ອງ ອັນນີ້ຄວາມຈິງເດ້ນີ້, ບໍ່ແມ່ນວ່າບ່າວບຸນນຳຂຽນເດ້ນີ້. ນີ້ເນາະ ນີ້ ມື້ນີ້ຈະມາອະທິບາຍ ລະບາຍໃຫ້ທຸກຄົນສີກສີໜ້າຫັ້ນເບິ່ງ, ຂີ້ອິດສາບໍ່ມີປັນຍາເນາະ. ມີຄວາມຮູ້ກໍຍ້ອນອັນເງິນພໍ່ແມ່ສົ່ງໃຫ້ຮຽນຊື່ໆ, ບາດສຸດທ້າຍມາກໍບໍ່ໄດ້ເຮັດວຽກເຮັດງານຫຍັງ ສົມນ້ຳໜ້າ ອັນນັ້ນແຫຼະ ຄົນເນາະ. ກໍໄດ້ເຕະຝຸ່ນຢູ່ບ້ານ ຫາຢູ່ຫາກິນແນວນັ້ນຊື່ໆ. ບາດສຸດທ້າຍມາກໍຍັງອັນມາຊ່ວຍເຂົາຫາເງິນຢູ່ທາງພີ້ນະ. ນີ້ຄືຄອມເມັນຊິ ໄດ້ເບິ່ງຊິ ບ່າວບຸນນຳບໍ່ໄດ້ເສຍ, ບ່າວບຸນນຳໄດ້ເງິນທາງນັ້ນເນາະ. ບໍ່ໄດ້ຈົບປະລິນຍາຕີດອກ, ແຕ່ຮູ້ວິທີຫາເງິນຈາກ ຄົນອິດສາຄົນນີ້ເນາະ. ນີ້ ແລ້ວມີຄອມເມັນ FC ເພິ່ນຕອບວ່າ ທາງໃນທີ່ຈະມີຜູ້ໃຈບຸນຊ່ວຍເຫຼືອ ມັນທຳທຸກຢ່າງ ຕ້ອງການເງິນຊ່ວຍເຫຼືອຢ່າງດຽວເທົ່ານັ້ນ. ອໍ ອັນນີ້ສອງຜົວເມຍກັນນີ້ ບໍ່ແມ່ນສອງຜົວເມຍກັນ ທີມງານດຽວກັນ ພີ່ນ້ອງເອີຍເນາະ. ນີ້ ຫຼັງຈາກເພິ່ນ ຜູ້ນີ້ຄອມເມັນ 15 ຊົ່ວໂມງ ຜູ້ນີ້ມາຕອບ 11 ຊົ່ວໂມງ 11 ຫ່າງກັນພຽງ 3 ຊົ່ວໂມງ. ສະແດງວ່າບາງເທື່ອກໍຊິແມ່ນຄົນດຽວນັ້ນແຫຼະ ອອກຈາກແພລດຟອມນີ້ ເອົາແພລດຟອມນັ້ນໄປຄອມເມັນ ຢາກໃຫ້ຄົນອື່ນເຫັນເນາະ. ຫຼັກໆແລ້ວກໍອີ່ຕົນແຫຼະ ພີ່ນ້ອງເອີຍເນາະ ມັນຄົນອື່ນຄົນໄກດອກ. ຕົນຊາຊັ້ນແຫຼະ ເຫັນແລ້ວຕິວ່າມີຫຍັງເກີດຂຶ້ນ ເຫັນແລ້ວຕິ ການພັດທະນາຂອງຄົນຄົນໜຶ່ງ ຊ່ວງໄລຍະ 2-3 ປີນະ ການທີ່ວ່າຫາເງິນດ້ວຍເຫື່ອດ້ວຍແຮງ ດ້ວຍສະຕິປັນຍາເປັນຈັ່ງໃດ. ຈັ່ງຊີ້ເນາະ ອັນນີ້ກໍຊິຕອບຄອມເມັນຕົວນີ້ກ່ອນພີ່ນ້ອງ ສ່ຳນີ້ກ່ອນເນາະ. ແລ້ວຕໍ່ໄປຊິມາຕອບວ່າເລື່ອງບໍ່ເຟືອງ ແລ້ວກໍຊິຕອບວ່າເລື່ອງຂອງອັນ ພວກລູກສອງຄົນຫັ້ນ ອັນພໍ່ສອງຄົນລູກຫັ້ນເນາະ. ຄືຕົວນີ້ພີ່ນ້ອງເອີຍ ບ່າວບຸນນຳກໍບໍ່ໄດ້ເວົ້າຫຍັງດອກ ແຕ່ກໍດີໃຈຫັ້ນແຫຼະ ທີ່ວ່າເຮົາເປັນຕົວຍົງ ເຮົາເປັນຕົວສຳຄັນທີ່ເຮັດໃຫ້ເຂົາຕ້ອງອິດສາອີ່ຫຍັງຕ່າງຫັ້ນນະ. ສະແດງເຮົາເປັນຄົນທີ່ມີຄ່າສຳລັບຊີວິດເຂົາ ທັງທີ່ວ່າເຮົານະ ເຂົານະບໍ່ໄດ້ເປັນຄົນມີຄ່າສຳລັບບ່າວບຸນນຳເນາະ ແຕ່ບ່າວບຸນນຳເປັນຄົນມີຄ່າສຳລັບເຂົາ. ບ່າວບຸນນຳກໍຂອບໃຈເນາະ ຂອບໃຈຫຼາຍທີ່ເຫັນຄວາມສຳຄັນ ແລະກໍສະໜັບສະໜູນໃນການເບິ່ງໂຄສະນາ ສະໜັບສະໜູນໃນການທີ່ວ່າຄອມເມັນເນາະ. ບ່າວບຸນນຳກໍບໍ່ວ່າດອກ ແຕ່ບ່າວບຸນນຳກໍຢາກໃຫ້ທຸກຄົນໄດ້ຮູ້ນຳກັນວ່າ ການທີ່ອິດສາ ແລະ ບັງບຽດຂອງຄົນຄົນນີ້ຫັ້ນນະ ຖາມວ່າບ່າວບຸນນຳຊິເສຍໃຈບໍ່? ບໍ່ໄດ້ເສຍໃຈ ກໍດີໃຈເນາະ ແຮງດີໃຈ ເພາະວ່າມັນເປັນການຫາເງິນຂອງບ່າວບຸນນຳຢູ່ແລ້ວ. ເຮົາເປັນຢູທູບເດ້ ເຮົາຕ້ອງການຄົນທີ່ຄອມເມັນ ຕ້ອງການຄົນທີ່ເຮັດແລ້ວຕ້ອງມີຄົນເບິ່ງຫັ້ນນະ. ນັ້ນລະ ເຫັນບໍ່? ມາຄິດເບິ່ງແມ່ນຄອມເມັນນະ ຄອມເມັນປະບາງເທື່ອເປັນຊົ່ວໂມງ ບາງເທື່ອເປັນມື້ ບາງເທື່ອສອງສາມມື້ ບ່າວບຸນນຳຊິຄ່ອຍມາອ່ານ. ທັງທີ່ວ່າເວລານັ້ນຫັ້ນນະ ບ່າວບຸນນຳກໍບໍ່ໄດ້ເອົາໃຈ ບໍ່ໄດ້ເອົາເວລາ ຜູ້ນີ້ຕ້ອງມາອິດສາຂ້ອຍເດີອີ່ຫຍັງ ບໍ່. ບ່າວບຸນນຳເອົາເວລາທີ່ວ່າຫາກິນຕົວເອງ ດີ້ນລົນຊ່ວຍເຫຼືອຄົນທີ່ບ່າວບຸນນຳຮັບຜິດຊອບ ມາຕອບນີ້ນະ ເປັນເວລາທີ່ວ່າງວຽກ ບໍ່ມີວຽກຊື່ໆ ແລ້ວກໍມາອ່ານເບິ່ງ ກໍເທົ່ານັ້ນ. ສະນັ້ນແຫຼະ ບ່າວບຸນນຳບໍ່ໄດ້ມີຄ່າສຳລັບຄົນຄົນນີ້ເລີຍ ແຕ່ວ່າຄົນຄົນນີ້ນະມີຄ່າ ບ່າວບຸນນຳເປັນຄົນທີ່ມີຄ່າສຳລັບຄົນທີ່ອິດສານີ້ເທົ່ານັ້ນເນາະ. ຄິດໄປຄິດມາກໍຄົນລະແນວກັນແດ່ເນາະ. ຄົນອື່ນເຂົາໃຫ້ກຳລັງໃຈ ແຕ່ຄົນຄົນນີ້ກໍຖືວ່າອິດສາ ແຕ່ວ່າຫຼັກໆອັນດຽວກໍຄືເປັນການສະໜັບສະໜູນເນາະ. ຢູທູບມັນບໍ່ຕຳໜິ ມັນບໍ່ໄດ້ແຈກແຍກວ່າ ຜູ້ນີ້ອິດສາເດີ ບໍ່ເອົາເງິນໃຫ້ມັນແຫຼະ ມັນເບິ່ງຫຼາຍໆ ບໍ່ເອົາເງິນໃຫ້ ບໍ່ແມ່ນ. ຜູ້ນີ້ ອັນ ສະໜັບສະໜູນເດີ ຖ້າເອົາເງິນ ທາງ ອັນ ເພີ່ມຍອດວິວໃຫ້ເດີ. ຢູທູບເຂົາບໍ່ໄດ້ເຮັດແນວນັ້ນເນາະ. ເຈົ້າຊິອິດສາ ເຈົ້າຊິຮັກ ເຈົ້າຊິຊັງກໍຢ່າ ເຈົ້າເຂົ້າມາເບິ່ງ ເຈົ້າເຂົ້າມາຄອມເມັນ ກໍສະແດງວ່າເຈົ້າສະໜັບສະໜູນຊ່ອງຂອງຄົນຄົນນີ້ນະ. ບໍ່ເປັນຫຍັງເດີ ເອົາເລື້ອຍໆເນາະ. ບ່າວບຸນນຳດີໃຈເນາະ ແລ້ວພູມໃຈເດ້. ບ່າວບຸນນຳມີທຸກຢ່າງທຸກມື້ນີ້ຍ້ອນໃຜ? ກໍຍ້ອນຜູ້ສະໜັບສະໜູນ ຍ້ອນ FC ເດ້ເນາະ ຍ້ອນ FC. ຖ້າບໍ່ມີ FC ບໍ່ມີຜູ້ເບິ່ງ ບໍ່ມີຂ້ອຍຜູ້ຊ່ວຍສະໜັບສະໜູນສົ່ງ ຍື່ນໃຫ້ນີ້ກໍບໍ່ລອດຮອດຈຸດນີ້ເນາະ. ຈຸດນີ້ ຈາກທີ່ວ່າເມື່ອກ່ອນເນາະ ຈາກເມື່ອກ່ອນ ເອົາ ກ່ອນຊິເວົ້າເມື່ອກ່ອນນີ້ ເວົ້າຈຸດນີ້ກ່ອນ. ຈະມີຈຳນວນນີ້ນີ້ແຫຼະ ກຸ່ມນ້ອຍໆ ຄົນຂີ້ອິດສານີ້ ບ່າວບຸນນຳຈະອະທິບາຍໃຫ້ຟັງເດີ. ວ່າບ່າວຜູ້ນັ້ນເປັນວິຊາຊີບຕົ້ມຕຸນ ຫາເງິນຫາຄຳ ບໍ່ຢາກສົ່ງເງິນ ປະກາດບໍ່ໃຫ້ອັນຜູ້ອື່ນສົ່ງເງິນສົ່ງຄຳມາໃຫ້ບ່າວຜູ້ນັ້ນ. ຈະເວົ້າໃຫ້ຟັງ ຄົນເຂົາຢາກຊ່ວຍນະ ເພິ່ນເຕັມໃຈຊ່ວຍຢູ່ແລ້ວ ບໍ່ຕ້ອງໄປຫ້າມ ບໍ່ຕ້ອງໄປ ໃຫ້ເຂົາເຫັນຂີ້ຜືນຕົວເອງວ່າຊັ້ນຊະ ເນາະ. ເງິນເຂົາ ຈິດໃຈຂອງເຂົາ ເຂົາຫາໂດຍເຫື່ອໂດຍແຮງ ເຂົາຢາກສ້າງບຸນຂອງເຂົາ ກໍເປັນເລື່ອງຂອງເຂົາ. ອັນນີ້ມາບົງການອີ່ຫຍັງຕ່າງ ເຂົາເຮັດຂີ້ຜືນຕົວເອງຊື່ໆ. ບໍ່ອາຍບໍ? ບໍ່ອາຍຊາວໂລກບໍ? ລົງຄັ້ງນີ້ນະ ລົງທຸກຄັ້ງວິດີໂອທີ່ລົງນະ ມັນບໍ່ເຫັນແຕ່ຄອບຄົວ ບໍ່ເຫັນແຕ່ໜ່ວຍຂອງຄູອິດສາຄົນນີ້ໃດ໋ ບໍ່ເຫັນຂອງອັນຄອບຄົວອັບປີຄົນນີ້ໃດ໋ ມັນເຫັນທົ່ວໂລກ ທຸກໂທລະສັບ ທຸກແພລດຟອມ ທຸກໄອແພັດ ທຸກທີວີ ທຸກບ່ອນທີ່ວ່າມີສັນຍານອິນເຕີເນັດ ທຸກບ່ອນທີ່ມີຢູທູບ ມັນຈະຂຶ້ນໝົດ. ບໍ່ວ່າຈະເປັນຄົນນ້ອຍຄົນໃຫຍ່ ບໍ່ວ່າຈະເປັນຄົນຮັກຄົນຊັງ ບໍ່ວ່າຈະເປັນຄົນຂີ້ອິດສານີ້ ໂດຍສະເພາະຄືຄອບຄົວອັບປີນີ້ ຄອບຄົວໂງ່ຈານີ້ນະ ຄືແນວນີ້ແຫຼະ ກໍຂຶ້ນ ກໍຈົນມາເຫັນນີ້. ຖາມວ່າ ລາວໃຫ້ຄິດດີໆນະ ຈະອະທິບາຍຄອບຄົວອັບປີ ຄອບຄົວນີ້ໃຫ້ຟັງຊະ ຄອບຄົວໂງ່ ຄອບຄົວຈາ ຄອບຄົວອັບປີຄົນນີ້ນີ້ແຫຼະ. ເຊື່ອແນ່ວ່າຕ້ອງເປັນຄອບຄົວ ຖ້າບໍ່ເປັນຄອບຄົວເນາະ ມັນກໍຈະບໍ່ເປັນຄົນດອກ. ຂໍອະນຸຍາດເວົ້າລວມເລີຍຊະ ມີຈັກຄົນກໍຢ່າ ສະເພາະຄອບຄົວອັບປີ ຄອບຄົວອັນທີ່ວ່າແພລດຟອມວ່າປີປີນີ້ນະ ປີປີຊ່ອງ 533 ນີ້ນະ ມັນອັບປີ. ຄັນບໍ່ມີ ຄັນບໍ່ມີຄອບຄົວ ມັນກໍບໍ່ມີລູກ ມັນກໍບໍ່ມີ ມັນບໍ່ເກີດມາເນາະ. ຄັນບໍ່ມີພໍ່ ບໍ່ມີພໍ່ ບໍ່ມີແມ່ ກໍຕ້ອງບໍ່ເກີດມາ. ຖ້າວ່າເກີດມາແລ້ວ ຕ້ອງມີອ້າຍ ມີນ້ອງ ມີລູກ ມີເມຍ ມີເອື້ອຍ ມີອ້າຍ ມີອັນນັ້ນອັນແຫຼະ ກໍເປັນຄອບຄົວ ຄອບຄົວໂງ່ຈານີ້ ຄອບຄົວອັບປີ. ຂະໜາດຊື່ມັນກໍຍັງໃສ່ຊື່ປີຢູ່ແລ້ວ ອັບປີທີ່ສຸດເລີຍ ໂງ່ທີ່ສຸດ. ຂະໜາດຊື່ແພລດຟອມຕົວເອງກໍຍັງໃສ່ບໍ່ເປັນມົງຄຸນຢູ່ແລ້ວ. ມື້ນີ້ກໍໄປປ່ຽນແລ້ວນະ ເດີ ເວົ້ານີ້ ມື້ນີ້ກໍໄປປ່ຽນແລ້ວ. ຄັນບໍ່ປ່ຽນມັນກໍຊິເຈັບແບບບໍ່ມີສຽງຫັ້ນແຫຼະ. ຢ້ານຊິກັດຂອງຕົວເອງຕາຍຊ້ຳເນາະ. ການທີ່ບ່າວບຸນນຳໄດ້ດີ້ນລົນທຸກສິ່ງທຸກຢ່າງນີ້ນະ ເພື່ອຫຍັງ? ມັນບໍ່ຜິດດອກ. ຊິປາກຫວານກົ້ນສົ້ມຫຍັງກະຢ່າ, ຊິເຮັດແນວໃດ ແນວໃດກະຢ່າ, ບ່າວບຸນນຳຕ້ອງໄດ້ທຸກວິທີທາງເພື່ອໄດ້ເງິນມາ ແລ້ວກະໄດ້ທຸກສິ່ງທຸກຢ່າງເພື່ອມາຄ້ຳຈູນຄົນໃນຢູ່ການດູແລຂອງບ່າວບຸນນຳ 19 20 ຄົນ, 19 20 ຄົນ. ເຊື່ອແນ່ວ່າຄອບຄົວອັບປີນີ້ນະ ອິຫຼືບັກບໍ່ຄ່ອຍບໍ່ຮູ້ແຫຼະພີ່ນ້ອງເອີຍເນາະ, ເພາະມັນກໍບໍ່ເປີດເຜີຍ, ແຕ່ວ່າຮູ້ແຕ່ວ່າຊື່ມັນກໍຍັງບໍ່ມົງຄຸນຢູ່ແຫຼະ. ປັນຍາຂອງອັນພວກໂຕຊິມາລ້ຽງເຂົານີ້ນະ ມັນບໍ່ໄດ້ດອກ. ສະນັ້ນແຫຼະ 19 ຄົນ 20 ຄົນ ບໍ່ຈັກເຂົ້າໂຮງຮຽນ ບໍ່ຈັກຄົນເຖົ້າຄົນແກ່ ບໍ່ຈັກອີ່ຫຍັງຕ່າງ ການເດີນທາງນະ ນັບແຕ່ອາຊະຍະມາຫານະຄອນຫຼວງວຽງຈັນ ເຕີມນ້ຳມັນຄັ້ງໜຶ່ງກະ 4 ລ້ານກວ່າ ເກືອບຮອດເປັນໝື່ນບາດ ມາຮອດນະຄອນຫຼວງວຽງຈັນ. ສະນັ້ນແຫຼະ ບ່າວບຸນນຳຕ້ອງໃຊ້ສະຕິປັນຍາ ໃຊ້ຄວາມຊື່ສັດ ໃຊ້ຄວາມທ່ຽງທຳ ໃນການທີ່ວ່າເຮັດແນວໃດກໍເຮັດໄປ. ຢູ່ບ້ານກໍຕ້ອງຈັດ ເຫັນບໍ່? ຈ້າງຄົນ ຈ້າງອ້າຍນ້ອງ ຈ້າງພວກປ້ອງກັນມາຍາມ ໃຫ້ລູກໃຫ້ເມຍເບິ່ງ ເມຍກໍທ່ຽວເບິ່ງ ຄົນເຖົ້າຄົນແກ່ ຂອງຢູ່ຂອງກິນ ຈຸຢູ່ປ່າ ອອກມາເອົາເຂົ້າເອົານ້ຳນີ້ໄປກິນ ເຂົ້າໂຮງຮຽນ ເຈັບເອັນອຸ່ນນະ. ແນວຄິດຂອງຄອບຄົວນີ້ນະ ສ່ຳນີ້ກໍຍັງຄິດບໍ່ເປັນນະ. ຖ້າມັນມາຢູ່ຈຸດນີ້ນະ ພີ່ນ້ອງເອີຍ ບ່າວບຸນນຳເຊື່ອແນ່ວ່າ ມັນຄົງຈະລວຍເປັນມະຫາເສດຖີພັນລ້ານເນາະ. ແຕ່ບ່າວບຸນນຳບໍ່ເປັນຄົນແບບນັ້ນ ຄືແຕ່ວ່າເຮືອນຕົວເອງຢູ່ບໍ່ມີນະ ຍັງມ້າງໄປສ້າງໃຫ້ເຂົາ. ມາຮອດຈຸດນີ້ນະ ມັນບໍ່ຜິດດອກທີ່ບ່າວບຸນນຳຕ້ອງມີລົດ ຕ້ອງມີເຮືອນ ຕ້ອງມີທີ່ດິນ ຕ້ອງມີຄວາມສຸກ ຕ້ອງມີຊື່ສຽງ ມັນບໍ່ຜິດດອກ. ເພາະວ່າຫຍັງ? ກວ່າຈະຮອດຈຸດນີ້ ບ່າວບຸນນຳຕ້ອງລົ້ມລຸກຄຸກຄານກັບ FC ຕ້ອງລົ້ມລຸກຄຸກຄານກັບພາກລັດຂັ້ນເທິງ ຕ້ອງລົ້ມລຸກຄຸກຄານກັບເຜົ່າຕົງເຫຼືອງ. ເຜົ່າຕົງເຫຼືອງຈາກທີ່ວ່າເລ່ລ່ອນ ຄືຊາວລີເນາະ ນ້ອງເຕົ້ານີ້ ຄືຫຼາຍໆຄົນ ຈາກເມື່ອກ່ອນຢູ່ໃນປ່າເລ່ລ່ອນ ອອກມາບໍ່ມີຊື່ສຽງ ບໍ່ມີຄົນຮູ້ຈັກ ບໍ່ຮູ້ຈັກເງິນ ບໍ່ຮູ້ຈັກອາໄສຊີວິດ ມາດຽວນີ້ ເຂົາເຈົ້າສາມາດມີດິນ ມີເຮືອນເປັນຂອງຕົວເອງແນ່ ມີບ້ານ ມີການສຶກສາ ຜູ້ເຖົ້າຜູ້ແກ່ເສຍໄປກໍມີຮີດຄອງປະເພນີ ແລ້ວກໍທີ່ສຳຄັນກໍຄື ເຂົາເຈົ້າມີປາສາດເປັນຂອງຕົວເອງ ລວມກັບທຸກຄົນຢູ່ໃນເຜົ່າ ເຂົາມີສິດເສລີພາບ ສາມາດເຂົ້າໂຮງໝໍປິ່ນປົວໄດ້ ໄປໃສກໍມີຄົນຮູ້ຈັກ. ນັ້ນລະ ຈາກທີ່ບ່າວບຸນນຳນະ ກອບກູ້ເອົາຊີວິດຂອງເຂົານະ ຢູ່ໃນປ່າ ຈາກເຕົ້ານ້ອຍເກືອບຕາຍ ກໍລອດມາເຂົ້າໂຮງຮຽນ ຈາກພໍ່ເຖົ້າຈັນ ເຈັບປ່ວຍຈັກກີ່ຫົນຈັກກີ່ຮອບ ບ່າວບຸນນຳກໍດູແລເຈ້ຍອອກມາເຂົ້າໂຮງໝໍ ຈົນໝົດບຸນໝົດກຸສົນ. ເລື່ອງຕາຍບໍ່ມີໃຜປະຕິເສດ ແຕ່ວ່າຕ້ອງຕາຍຢູ່ໃນກຳນົດທີ່ມັນພໍເໝາະພໍສົມເນາະ. ຖ້າບ່າວບຸນນຳບໍ່ເຂົ້າໄປນີ້ ທຸກຄົນຢູ່ໃນປ່ານີ້ຄົງຈະເສຍຫຼາຍ. ນີ້ ຄືແມ່ເຖົ້າມີ ຫຼາຍຄັ້ງຕໍ່ຫຼາຍຫົນທີ່ວ່າຕ້ອງໄດ້ກອບກູ້ເອົາຊີວິດ ກໍຈົນມາເຫັນພວກເຮົາເຫັນ ແມ່ເຖົ້າແພດ ນີ້ ແລ້ວມາຮອດຈຸດນີ້ນະ ມັນບໍ່ຜິດດອກ. ມີ FC ຫຼາຍທ່ານຢາກເຫັນວ່າບ້ານຂອງບ່າວບຸນນຳໄປເຖິງຂະໜາດໃດແລ້ວນະຕອນນີ້. ດຽວບ່າວບຸນນຳຈະໄປອັບເດດໃຫ້ເບິ່ງເນາະ. ຕອນນີ້ກະຫຼາຍຄົນອາດຈະເຫັນຄລິບທີ່ຜ່ານມາ ເຫັນກຳລັງຕົກແຕ່ງຢູ່ພາຍນອກເນາະ, ພາຍໃນຮົ້ວຕົກແຕ່ງໝົດລະ. ຄາດກະຈະໄດ້ຂຶ້ນບ້ານໃໝ່ປີໜ້າເນາະ, ວັນທີ 7 ເດືອນ 2 ປີ 2027 ພີ່ນ້ອງເນາະ, ກົງກັບວັນອາທິດ ຂຶ້ນ 1 ຄ່ຳ. ບ່າວບຸນນຳໄດ້ວາງແຜນໃນລ່ວງໜ້າແລ້ວ ເພາະວ່າຊ່ວງນີ້ຈະເປັນຊ່ວງທີ່ອາກາດພໍເໝາະພໍສົມ ບໍ່ມີຝົນ ແລ້ວກໍບໍ່ໜາວ ເດືອນ 2 ເນາະ ພໍດີຢູ່. ແລ້ວກໍເປັນສິ່ງທີ່ສຳຄັນກໍຄື ເປັນມື້ດີທີ່ສຸດ ເປັນມື້ທີ່ບ່າວບຸນນຳໄດ້ກ້າວຂາແລກເຂົ້າໄປຊ່ວຍເຜົ່າຕົງເຫຼືອງເນາະ, ກໍໄດ້ວ່າຄົບຮອບ 4 ປີ ແມ່ນບໍ່? ໜ້າຈະຄົບຮອບ 3 ປີ ຄົບຮອບ 4 ປີເນາະ. ນັ້ນແຫຼະ ກໍຖືວ່າມັນຮອດຈຸດນີ້ລະ ບ່າວບຸນນຳກໍຕ້ອງໄດ້ມີທີ່ ດຽວນີ້ນະ ບ່າວບຸນນຳອາຍຸໄດ້ 37 ປີລະ. ສາວນົກກໍໄດ້ຢູ່ 23 24 ປີລະ, ບຸນມີກໍໄດ້ 2 ປີປາຍ, ນ້ອງເທບກໍໄດ້ 10 ປີນະ. ສະນັ້ນແຫຼະ ບ່າວບຸນນຳຮອດຈຸດນີ້ລະ ບ່າວບຸນນຳຈະຕ້ອງໃຫ້ມີຄອບຄົວເປັນຂອງຕົວເອງແດ່ ເພາະເຜົ່າຕົງເຫຼືອງ ບ່າວບຸນນຳກະດຶງມາຈົນມີຄອບຄົວຫຍັງໝົດແລ້ວເດ້. ຕໍ່ໄປຫຼັງຈາກບ່າວບຸນນຳອອກມາ ກໍຈະໄດ້ພະຍາຍາມປຶກສາຫາລືນຳຂັ້ນເທິງຫັ້ນແຫຼະ, ແຕ່ວ່າຈະໃຫ້ຖິ້ມ ບ່າວບຸນນຳບໍ່ຖິ້ມເດັດຂາດ. ເປັນຫຍັງບ່າວບຸນນຳຈຶ່ງຕັດສິນໃຈໄປຊື້ດິນຊື້ດອນ ສ້າງຫໍສ້າງເຮືອນຢູ່ມໍ່ຢູ່ໃກ້ເຜົ່າຕົງເຫຼືອງ ກະເພື່ອອະນາຄົດ. ຕອນນີ້ນະ ບ່າວບຸນນຳໄດ້ຈົກໜອງປາເຮັດສະບັກໃຫຍ່ຢູ່ທາງຫຼັງບ້ານ ພີ່ນ້ອງເອີຍ. ເພື່ອຫຍັງ? ເວລາບ່າວບຸນນຳອອກມານະ ບ່າວບຸນນຳຈະຢູ່ພີ້ນະ ຈະລ້ຽງປາໃຫ້ຫຼາຍເທົ່າທີ່ຈະຫຼາຍໄດ້. ເຜົ່າຕົງເຫຼືອງ ບ່າວບຸນນຳຮູ້ແລ້ວ ເຂົາເຈົ້າກິນປາ ເຂົາຫາກິນບໍ່ເປັນ. ສະເພາະຍຸກນີ້ນະ ບ່າວບຸນນຳຕ້ອງໃຫ້ເຂົາເຈົ້າອອກມາເອົາຂອງກິນຢູ່ນີ້ ບ່າວບຸນນຳກໍຖ່າຍຄລິບຫາກິນຕໍ່. ນັ້ນແຫຼະ ເຮົາຢູທູບເດ້. ໃຜຈະວ່າແນວໃດກໍຢ່າ ຜູ້ມັນຂີ້ອິດສາ ຜູ້ນີ້ນີ້ນະ ມັນຈະວ່າຫຍັງກໍແຕ່ ປາກຫວານກົ້ນສົ້ມຫຍັງກໍແຕ່ ບໍ່ກ່ຽວ. ຄົນເຮົານະ ເບິ່ງທີ່ການກະທຳ. ການກະທຳຂອງບ່າວບຸນນຳບໍ່ເຄີຍຖິ້ມເຜົ່າຕົງເຫຼືອງ. ແມ່ນຢູ່ ບ່າວບຸນນຳບໍ່ເຄີຍ ແບບ ບໍ່ເຄີຍທີ່ຈະຕ້ອງເປັນຄົນທີ່ອ່ອນນ້ອມຖ່ອມຕົນ, ແຕ່ວ່າງານທຸກຢ່າງທີ່ບ່າວບຸນນຳເຮັດກໍຄືສຳເລັດ. FC ສົ່ງເງິນມາ ບ່າວບຸນນຳກໍບໍລິຫານ. ຖາມວ່າບ່າວບຸນນຳຊິບອກ ຕົງໆເລີຍເນາະ ຈຸດນີ້ຮອດຈຸດນີ້ແຫຼະ ບອກຊະ ຄືບໍ່ຕ້ອງຫ່ວງວ່າເລື່ອງເງິນທີ່ວ່າບໍລິຈາກຂອງ FC ນະ ມາບ່າວບຸນນຳຈະກິນນະ. ບ່າວບຸນນຳກິນເງິນຢູທູບທ້ອງແຫ້ງແລ້ວເນາະ ສອງຊ່ອງ ສາມກັບເມຍ ທ້ອງແຫ້ງລະ ບໍ່ຈຳເປັນຕ້ອງໄດ້ໄປກິນດອກເງິນ FC ນະ ເງິນບໍລິຈາກທີ່ວ່າເພິ່ນສ້າງບຸນມາ ບໍ່ ເພິ່ນຊ່ວຍມາ ຮູ້ບໍ່ ບ່າວບຸນນຳໄດ້ກິນໂຕໃດ? ກິນຈາກການຖ່າຍທຳ ການຖ່າຍທຳນັ້ນ ໄປມອບໃຫ້ແທ້ ຜູ້ເພິ່ນເຫັນເພິ່ນກໍດີໃຈວ່າເຮົາເຮັດແທ້ ໄດ້ທຳບຸນນຳກັນແທ້ ແລ້ວບ່າວບຸນນຳຈະໄປກິນຫຍັງ? ໄດ້ເງິນໄປເຮັດຄລິບ ບ່າວບຸນນຳກໍໄດ້ເງິນຈາກຄລິບຢູ່ແລ້ວ ໄປກິນເພື່ອຫຍັງ? ເອົາ ສົມມຸດໄດ້ຢູ່ 2 ລ້ານຊີ້ ບ່າວບຸນນຳແບ່ງວ່າ ຄັນຢາກກິນເງິນຫຼາຍໆນະ ແບ່ງລ້ານໜຶ່ງ ໂອເຄ ເງິນລ້ານໜຶ່ງໃຫ້ໄດ້ຄລິບໜຶ່ງເນາະ ຜູ້ນີ້ເດີ ເພິ່ນສົ່ງມາ ມື້ນີ້ເຮົາຈະໄປຊື້ຕົວນີ້ໃຫ້ຜູ້ນີ້ ຜູ້ນີ້ ແລ້ວໄປ ເອົາ ມື້ທີສອງກໍໄດ້ຄລິບທີສອງ ກໍເປັນການຫຍັງຕ່າງ ຫຼາຍຄລິບກໍແຮ່ງໄດ້ຫຼາຍເງິນ ຜູ້ເພິ່ນເຫັນເພິ່ນກໍເຫັນ ຜູ້ເພິ່ນຊ່ວຍກໍໄດ້ເຫັນຫຼາກຫຼາຍທີ່ມີການຊ່ວຍແນວນັ້ນແຫຼະ. ອັນທີໜຶ່ງ ຫຼັກໆເງິນຢູທູບ ບ່າວບຸນນຳຈະບອກເລີຍເນາະ ບ່າວບຸນນຳບໍ່ຈຳເປັນຕ້ອງໄດ້ກິນເງິນຈາກ FC ທີ່ສົ່ງມາ ເງິນຢູທູບເດືອນໜຶ່ງບ່າວບຸນນຳກະ ເວົ້າຄວາມໝົດຊະເນາະ ເພື່ອມັນຮູ້ ມັນບໍ່ຮູ້ດອກ ຍາມໃດກໍຈະວ່າກິນເງິນບໍລິຈາກນະ ສູງສຸດຂອງບ່າວບຸນນຳນະ ໄດ້ຮອດ 7000 ຫຼຽນ ເງິນຢູທູບບ່າວບຸນນຳນະ ເດືອນໃດສູງສຸດ ຕ່ຳສຸດກໍບໍ່ວິດລະ ເດືອນລະ 2-3 ພັນຫຼຽນ. ຄິດເບິ່ງ ຄືລົງແດ່ບໍ່ລົງແດ່ຈັ່ງຊີ້ນະ ມື້ລະຄລິບ ມື້ລະຄລິບ ສອງມື້ຕໍ່ຄລິບຊີ້ນະ ສອງຊ່ອງຂອງບ່າວບຸນນຳລວມນະ ກໍບໍ່ວິດລະ 2000 ຫຼຽນ 2000 ຫຼຽນມັນຕົກເງິນບາດກະ 40 ປາຍ 40 ປາຍກະປະມານຢູ່ 70,000 ປາຍບາດນະ ເດືອນໜຶ່ງສ່ຳນີ້ ກໍສ່ຳນີ້ແຫຼະພີ່ນ້ອງເອີຍ. ສະນັ້ນແຫຼະ ບ່າວບຸນນຳຈຶ່ງດີໃຈທີ່ວ່າມີ FC ໄດ້ສົ່ງເງິນມາ ບ່າວບຸນນຳກໍໄດ້ຫຼຸດຜ່ອນເງິນຢູທູບຂອງຕົວເອງ. ຖ້າບໍ່ມີເງິນຢູທູບ ຖ້າບໍ່ມີ FC ຊ່ວຍ ບ່າວບຸນນຳກໍຕ້ອງໄດ້ຈົກເງິນຢູທູບນີ້ມາຊື້ເຂົ້າກິນແນ່. ຊ່ວງຫຼັງໆມານີ້ກະ ໂອ້ໂທ້ ພີ່ນ້ອງເອີຍ ກະຈົນຫຼາຍຢ່າງຫັ້ນແຫຼະ ຄືວ່າແຫຼະ ຄົນຊ່ວຍມັນກະຊ່ວຍມາຈົນຮອດ 3-4 ປີ ບໍ່ມີໃຜທີ່ຊ່ວຍເອົາແທ້ເອົາວ່ານະເນາະ. ສະນັ້ນເຮົາກໍຕ້ອງຊອກວິທີທາງທີ່ວ່າເອົາຕົວລອດດ້ວຍຕົວເອງ ກໍຄືອັນທີໜຶ່ງ. ອັນທີສອງ ຈາກທີ່ວ່າເງິນ FC ທີ່ວ່າຊ່ວຍ ຄືອະທິບາຍມາ ບ່າວນັ້ນກໍໄປທຳບຸນທີ່ນັ້ນນະ. ສອງມາ ບ່າວນັ້ນກໍຕ້ອງດີ້ນລົນຕົວເອງ ເຫັນບໍ່? ຈາກທີ່ເປັນຢູທູບເບີທຳມະດາ ມາກາຍເປັນ CEO ຂາວຕົງເຫຼືອງ ເປັນ CEO ຢາພື້ນເມືອງ. ຄຳວ່າ CEO ນີ້ ກໍຄືຊິບໍ່ຂາດຫັ້ນແຫຼະເນາະ ວ່າເລື່ອງເງິນນະ. ຖືວ່າບໍ່ມີໜ້ອຍກໍມີຫຼາຍ ຖືບໍ່ມີຫຼາຍກໍມີໜ້ອຍ. ສະນັ້ນລະ ມັນບໍ່ຈຳເປັນເລີຍທີ່ບ່າວບຸນນຳຈະຂໍເງິນບໍລິຈາກເນາະ ບໍ່ຈຳເປັນເລີຍ. ແຕ່ວ່າທີ່ເພິ່ນຊ່ວຍມານີ້ ບ່າວບຸນນຳຮັບທຸກຄົນ ເພາະວ່າຫຍັງ? ເພິ່ນທຳບຸນ ສົ່ງມາ ບ່າວບຸນນຳກໍໃຫ້. ສ້າງບຸນນະ ສ້າງກັບຄົນມີ ສ້າງກັບຄົນທີ່ມັນເຮັດແທ້ແຫຼະ ມັນຈຶ່ງໄດ້ເງິນ. ສ້າງກັບຄົນທຸກຄົນຍາກ ສ້າງກັບຄົນຈົນນະ ບາງຄົນ ບອກຄົນໝົດນະ ຄັນວ່າຜູ້ນຳບໍ່ມີເນາະ ຜູ້ທີ່ເພິ່ນສ້າງບຸນມານະ ໂອ້ຍ ແຕ່ນັ້ນເນາະ ເຮົາກໍບໍ່ມີນະ ຈະໄດ້ ສົມມຸດເງິນເພິ່ນສົ່ງມາລ້ານໜຶ່ງຊີ້ ໄປ ເຮົາໃຫ້ຂີ້ຕົວະຊະເນາະ ເຮົາຊື້ຈັກ 500,000 ຊີ້ 500,000 ເຮົາກໍເອົາໄວ້ ເພາະເຮົາກໍບໍ່ມີເດ້ ກໍເປັນແນວນັ້ນແຫຼະ. ສົມມຸດວ່າ ບັດນີ້ບ່າວບຸນນຳ ເອົ້າ ທຸກຢ່າງມັນມີ ຈະເອົາເຮັດຫຍັງ? ສິ່ງທີ່ເພິ່ນຊ່ວຍມາ ເພິ່ນກໍຢາກທຳບຸນ ເຮົາກໍຕ້ອງເຮັດບຸນ. ມັນເປັນແນວນັ້ນແຫຼະພີ່ນ້ອງ. FC ທີ່ວ່າສົ່ງເງິນມາໃຫ້ບ່າວບຸນນຳຊ່ວຍນີ້ ບໍ່ຄຸ້ມໝົດນະ ບໍ່ຄຸ້ມໝົດເດ້. ຕອນນີ້ນະ ບ່າວບຸນນຳກໍພູມໃຈ ແລະກໍດີໃຈໃນທີ່ວ່າ FC ໄດ້ຊ່ວຍ ແລ້ວກໍບ່າວບຸນນຳບໍ່ພໍໃຈໃນທີ່ວ່າເຂົາ ຄອບຄົວທີ່ວ່ານີ້ແຫຼະ ຕະກຸນທີ່ໂງ່ຈານີ້ແຫຼະ ທີ່ວ່າອາປີນີ້ແຫຼະ ວ່າເຂົາເປີດຄລິບບໍລິຈາກອີກແລ້ວ. ອັນນີ້ນະ ມັນໂຕໃດທີ່ວ່າເຮົາເປີດຄລິບບໍລິຈາກ? ບໍ່ ເຮົາບໍ່ໄດ້ເປີດ. ຄົນທີ່ເພິ່ນເຫັນຄວາມຈຳເປັນ ເພິ່ນຢາກຊ່ວຍ ເພິ່ນກໍຊ່ວຍ ເຊັ່ນນັ້ນແຫຼະ. ມັນກໍເປັນແນວນັ້ນເດ້. ດຽວນີ້ບ່າວບຸນນຳຢູ່ໃນພາວະຜູ້ນຳ, ບ່າວບຸນນຳຕ້ອງໄດ້ເບິ່ງວ່າອັນໃດຄວນ ອັນໃດບໍ່ຄວນ, ວ່າແນວໃດຊິເອົາຕົວລອດ. ແລ້ວເຮົາສ້າງມາຮອດຈຸດນີ້ແລ້ວ ເຮົາກໍຕ້ອງເອົາຕົວລອດໃຫ້ຄົນລອດຫາກິນນຳເຮົາ. ບ່າວບຸນນຳກໍບໍ່ຕິດອກວ່າເຜົ່າຕ້ອງເລືອກເປັນຫຍັງມັນຈຶ່ງບໍ່ຟັງຄວາມ. ກໍເຂົາເປັນຄົນປ່າ ຂະໜາດວ່ານີ້ນະ ຫຼິ້ນໂທລະສັບເປັນນະ ຫຼິ້ນໂທລະສັບເປັນ ບໍ່ຮູ້ວ່າ 32 ປະການຈະຄົບຫຼືບໍ່ຄົບກໍບໍ່ຮູ້, ແຕ່ຮູ້ວ່າຂຽນໜັງສືໄດ້ ອ່ານເປັນນີ້ ເບິ່ງແລ້ວກໍອິດສາເປັນ ຢ່າລືມເປັນນີ້ ມັນກໍຍັງວ່າອິດສາ. ບ່າວບຸນນຳບໍ່ໄດ້ໂທດເດ້ຄົນປ່າ, ເຂົາເປັນຄົນບໍ່ຮູ້ໜັງສື. ຂະໜາດຄົນບໍ່ຮູ້ໜັງສືນີ້ນະ ມັນຍັງປະມານນີ້ຫັ້ນນະ. ອັນນັ້ນແຫຼະ ສະນັ້ນແຫຼະ ເຂົາໄດ້ອອກມາກໍຍ້ອນເປັນຜົນບຸນຂອງ FC ທີ່ວ່າຊ່ວຍ ຫຼືວ່າທຸກຄົນທີ່ວ່າໄດ້ມີໂອກາດໄດ້ເບິ່ງໄດ້ແຍງ ໄດ້ຮັກໄດ້ແພງ ກໍຄືຊິເປັນບຸນສົມພົງກັນ ນັ້ນແຫຼະ. ເຂົາເກີດມາໃຫ້ເລືອກແບບນັ້ນ, ເຮົາເກີດມາເຫັນແລ້ວ ເລືອກທີ່ວ່າຖືກເປັນຜູ້ເລືອກເປັນຜູ້ຊ່ວຍ ແນວນັ້ນແຫຼະພີ່ນ້ອງເອີຍເນາະ. ເວົ້ານັ້ນຄິດວ່າແນວນັ້ນແຫຼະ. ນັ້ນແມ່ນແນວນັ້ນອີ່ຫຼີເດ້ພີ່ນ້ອງເນາະ. ແນວນັ້ນແຫຼະພີ່ນ້ອງເອີຍເນາະ. ຖືວ່າຄລິບນີ້ບ່າວນັດຈະຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນ, ກໍຊິໄດ້ກຽມສົ່ງຢູກສົ່ງຢາເນາະ. ກໍຖືວ່າ ຖ້າວ່າຜິດພາດປະການໃດ ບ່າວນຳຂໍໂທດຂໍອະໄພເນາະ. ຕໍ່ໄປຊິໄດ້ມາອະທິບາຍເລື່ອງບ່າວເຟືອງ ແລ້ວກໍຕໍ່ໄປກໍຊິມາເວົ້າເລື່ອງສອງພໍ່ລູກເນາະ. ຈະລົງມື້ລະຄລິບເດີພີ່ນ້ອງເອີຍເນາະ. ຖືວ່າບ່າວນຳກໍບໍ່ມີເວລາເດີ ພີ່ນ້ອງເອີຍ. ລຳລາກັນສ່ຳນີ້ ຂໍໂທດຂໍອະໄພ ຖ້າວ່າລ່ວງເກີນ ແລ້ວກໍບໍ່ດີບໍ່ງາມໃດກໍຂໍສະມາອະໄພ ຂໍໂທດຂໍອະໄພນຳ FC ທຸກໆທ່ານ. ແຕ່ວ່າຫຼັກໆພື້ນຖານບ່າວນຳກໍເວົ້າຈາກໃຈຈິງ ແລ້ວກໍດ້ວຍຄວາມເປັນຫ່ວງເປັນໃຍພີ່ນ້ອງເຜົ່າຕ້ອງເລືອກເນາະ. ຄວາມຈິງກໍຄືຄວາມຈິງພີ່ນ້ອງເອີຍເນາະ, ເຮົາຈະຫຼີກລ່ຽງຈາກຄວາມຈິງບໍ່ໄດ້. ທຸກຄົນບໍ່ມີໃຜຫຼີກລ່ຽງຈາກກົດແຫ່ງກຳຂອງຕົວເອງໄດ້ເນາະ. ສ້າງຄວາມດີໄວ້ ໃຜບໍ່ຍອງກໍຕາມຊ່າງ, ທຳຄວາມຊົ່ວນັ້ນໃຜຊິຍອງກໍຢ່າທຳ. ຫຼີກລ່ຽງ ອັນອື່ນຫຼີກລ່ຽງໄດ້ ແຕ່ຫຼີກລ່ຽງຊະຕາກຳທີ່ເຮົາສ້າງມັນຫຼີກລ່ຽງບໍ່ໄດ້. ຖືວ່າຫຼີກລ່ຽງໄດ້ຊາດນີ້ ກໍຈະມີຊາດໜ້າຕໍ່ ກໍຈະໄດ້ຊົດໃຊ້ຄືແນວນີ້ແຫຼະພີ່ນ້ອງ, ຄືເຜົ່າຕ້ອງເລືອກ ຄືບ່າວບຸນນຳນີ້ແຫຼະເນາະ. ກໍບໍ່ຮູ້ວ່າຊາດແລ້ວໄປສ້າງເວນສ້າງກຳແມ່ນຫຍັງ ຈຶ່ງວ່າມາພົບພໍ້ ຈຶ່ງໄດ້ມາຊ່ວຍ ຈົນເຂົາມີຫໍມີເຮືອນ ຈົນມີຢູ່ມີກິນ ແລ້ວກະໄດ້ເປັນຊ່ອງທາງໃຫ້ພໍ່ແມ່ FC ບໍ່ວ່າຈະຢູ່ໃກ້ຢູ່ໄກ ຢູ່ໃນ ແລະ ຕ່າງປະເທດ, ບໍ່ວ່າຈະເປັນຊາວລາວຊາວໄທ, ບໍ່ວ່າຈະຮູ້ຈັກຄວາມກັນ ຫຼື ບໍ່ຮູ້ຈັກຄວາມ, ບໍ່ວ່າຈະຮັກຫຼືຊັງອີ່ຫຍັງຕ່າງ ຈະໄດ້ມາພົບພໍ້ກັນເປັນຈຸດສູນລວມ. ກໍຄືຈຸດສູນລວມທີ່ວ່າສ້າງບຸນ ແລ້ວກໍຮູ້ຈັກຮັກແພງກັນເນາະ. ຂໍຂອບໃຈທຸກທ່ານທີ່ຄຽງບ່າຄຽງໄຫຼ່ມາໂດຍຕະຫຼອດຈົນຮອດຈຸດນີ້ ແລ້ວກໍດູແລກັນຕະຫຼອດໄປເນາະ. ຄລິບນີ້ບ່າວນຳຂໍອະນຸຍາດກັບເຂົ້າມາ ສະບາຍດີພີ່ນ້ອງເອີຍເນາະ. ໂອ້ຍ ບໍ່ມີມືກ້ອງເລີຍພີ່ນ້ອງເອີຍ. ຈັ່ງຊັ້ນລະພີ່ນ້ອງເນາະ.